ສົ່ງເຂົ້າໝໍຈອນກໍເດີ ຢູ່ໃນຫ້ອງ ໃສ່ກະແຈຕັນໄວ້ທາງນອກ ບໍ່ໃຫ້ມັນອອກໄປໃສ. ນີ້ເດ້ ອອກມາຕ້ອນຮັບ ມັນຄືຊິຫິວ. ສົ່ງເຂົ້າແມ່ນ້ອຍເດີ. ມັນກໍເປັນງານອັນໜຶ່ງເນາະ ເຮັດພໍມີຄວາມສຸກໃນໃຈ ຢູ່ຊື່ໆນີ້ນະເຮີ້ຍ. ກໍໄດ້ເຮັດປອກໆແປກໆ. ສິ່ງສຳຄັນກໍຄືອີດູຕົນສົງສານນະ. ປຽບຄືກັນກັບເດັກເລັກເດັກນ້ອຍ ລູກຫຼານເຮົາຫັ້ນແຫຼະ ມັນກໍເກີດມາກໍຕ້ອງໄດ້ ກິນຫຼາຍໆເດີ ເນາະ ຫາເຂົ້າຫານ້ຳສູ່ກິນ ເພາະຫາກິນຍັງບໍ່ເປັນ. ໝໍຈອນດຽວນີ້ນີ້ ຄັນວ່າລວມອາຍຸເຖິງຢູ່ກັບແມ່ມັນກໍຊິໄດ້ປະມານເດືອນໜຶ່ງເນາະ. ອັນລົງມາຢູ່ນຳນີ້ກໍໄດ້ 16 17 18 ມື້. ຄົນໜ້າຄົນຫຼັງຢູ່ ນີ້ ຢາກດື້ແລ້ວດຽວນີ້. ເຊົາແລ້ວ ມັນລືມແລ້ວ ມັນບໍ່ຢ້ານແລ້ວ ມັນຢາກດື້ຢາກຫຍອກ. ເວລາເຮົາເຂົ້າໄປເກືອເຂົ້າແລ້ວ ວ່າຊິອອກໄປ ເພິ່ນແລ່ນນຳກົ້ນໂລດໄດ໋ເນາະ. ເພິ່ນຢາກອອກໄປບໍ່ ເພິ່ນຢອກ ແລ້ວກໍບໍ່ເຂົ້າໃຈ ຄືຊິຢາກອອກຫັ້ນແຫຼະ. ກິນເຂົ້າກໍຍາກຄືກັນກັບເຮົາປ້ອນລູກປ້ອນຫຼານຫັ້ນແຫຼະ ຄືກັນລູກຫຼານເຮົາກິນຫັ້ນແຫຼະເນາະ ໄດ້ຍົວະ ໄດ້ໃຫ້ກິນຫຼາຍເທື່ອ ເຮັດປອກໆແປກໆ ຍົວະໃຫ້ເພິ່ນກິນ. ຄັນບໍ່ຍົວະກໍກິນເລັກໆນ້ອຍໆ ມັນກໍໄປຄືກັນ. ເປັນແນວນີ້ຄູ່ມື້. ມື້ນີ້ເມນູເພິ່ນກໍຫຍ້ຳເຂົ້າຈ້າວໃສ່ກັບຕອນປາກົດ ຢ່າແລ້ວເນາະ ຄືຊິຢ່າ ຄືຊິເຊົາແລ້ວ ໄປແລ້ວ. ໜ້າເພິ່ນກໍປຽກເດ້ ເອົາໄປລ້າງໜ້າໃຫ້ ລ້າງແນວດຳໆ ມັນຕິດໃນໜ້າຫັ້ນອອກ. ມື້ໜ້ານີ້ຄືຊິໃສແຫຼະ ໜ້ານີ້ມັນຍັງປຽກ ໜ້າມັນດຳນີ້ ບໍ່ໄດ້ອາບນ້ຳໃຫ້ ຢ້ານປອດມັນຂຶ້ນ. ອະນາໄມໜ້າເພິ່ນ ເຊັດເອົາ ລ້າງໜ້າເອົາ. ຍັງບໍ່ກ້ຽງຄັກ ມື້ໜ້າເອົາອອກເອງ. ຄົວສ່ຳລູກເລີຍພີ່ນ້ອງ ຄົວສ່ຳຫຼານ. ຕິດຕາມໄປເບິ່ງໝໍຈອນນຳກັນເດີ ຊິລົງຄລິບ ຊິ ໄປ ໄປນອນ ເອົາມາໃຫ້ເບິ່ງໃນແຕ່ລະມື້ແຕ່ລະຍາມ. ຜູ້ໃດຢາກເບິ່ງກໍເບິ່ງ ຜູ້ໃດຢາກຕິດຕາມກໍຕິດຕາມ ທັງເຟສບຸກ ທັງຢູທູບ.